ມີຜູ້ຍິງບາງຄົນຄິດວ່າ ຜູ້ຊາຍນະ ຊິບໍ່ຂີ້ຫຶງຂີ້ຫວງ. ແມ່ນແລ້ວ ເຈົ້າຄິດຖືກ. ແຕ່ມັນບໍ່ແມ່ນຜູ້ຊາຍເບິດທຸກຄົນທີ່ຈະເປັນແບບເຈົ້າຄິດຫັ້ນ. ຂ້ອຍຊິບອກເຈົ້າໄວ້ເດີ້ ຖ້າແຟນເຈົ້າເປັນຄົນທີ່ວ່າຂີ້ຫຶງ ເຈົ້າເປັນຄົນທີ່ໂຊກດີທີ່ສຸດເລີຍ. ເຈົ້າຮູ້ໂຕບໍ່? ເພາະວ່າຜູ້ຊາຍແບບນີ້ແຫຼະ ຈະມັກເປັນຜູ້ຊາຍທີ່ຮັກແທ້. ລາວຈະຄອຍຫ້າມ, ຄອຍໂທຖາມ, ຄອຍເຊັກວ່າຢູ່ໃສ, ເມົາບໍ່, ຢູ່ກັບໃຜ, ກິນຫຍັງ, ກິນເຫຼົ້າກິນເບຍບໍ່, ໄປຫຼິ້ນໄປທ່ຽວບໍ່. ລາວຈະຫ້າມບໍ່ໃຫ້ເຈົ້າເຮັດນັ້ນເຮັດນີ້, ເຮັດໄປທົ່ວທີບທົ່ວແດນ. ກໍຍ້ອນຫຍັງ? ກໍຍ້ອນລາວຮັກ, ລາວຫຶງ, ລາວຫວງ. ເວລາເຈົ້າເຮັດຜິດ ລາວກໍຈະໃຫ້ອະໄພ, ແຕ່ວ່າເຈົ້າຢ່າເຮັດຜິດຫຼາຍເທື່ອ, ເພາະວ່າຄົນເຮົາມັນມີຂີດຈຳກັດ. ສະນັ້ນ ຖ້າເຈົ້າເຈີຄົນແບບນີ້ເຂົ້າມາໃນຊີວິດເຈົ້ານະ, ໃຫ້ເຈົ້າຮັກສາລາວໄວ້ໃຫ້ດີໆ, ເພາະວ່າທັງຊີວິດເຈົ້າອາດຈະບໍ່ເຈີຄົນຮັກແທ້ຄືລາວອີກ.